ສະບາຍດີທຸກຄົນ, ມື້ນີ້ກໍຈະພາມາເຮັດນຳໜ້າເຂົ້າຊອຍເນາະ. ກ່ອນອື່ນທີ່ເຮົາຈະໄປເຮັດນີ້ ເຮົາກໍມາກຽມວັດສະດຸທີ່ວ່າເຮົາຈະໄປເຮັດກ່ອນເນາະ, ກໍຈະມີຫອມບົ່ວ ແລ້ວກະຜັກທຽມເນາະ. ຜັກທຽມນີ້ຂ້ອຍກໍຈະໃຊ້ຢູ່ຫ້າຫົວເນາະ, ແລ້ວກະຫອມບົ່ວນີ້ຈະໃຊ້ຢູ່ 10 ຫົວເດີ. ຖ້າຫາກວ່າຜູ້ໃດມີເຄື່ອງປັ້ນເນາະ ກໍເອົາໄປປັ້ນເລີຍ. ຕໍ່ມາເຮົາກໍຈະມາກຽມໝາກເດັ່ນເນາະ, ໝາກເດັ່ນທີ່ຂ້ອຍໃຊ້ມື້ນີ້ແມ່ນ 1 ກິໂລເດີ. ຂ້ອຍກໍຈະມາໄຈ້ເອົາແກ່ນມັນອອກເນາະ, ແລ້ວກໍເອົາໄປຊອຍໃຫ້ເປັນຕອນນ້ອຍໆ ສ່ຳຂໍ້ມືນີ້ແຫຼະເນາະ. ຊີ້ນທີ່ຂ້ອຍໃຊ້ມື້ນີ້ແມ່ນເປັນຊີ້ນໝູເນາະ, ເປັນຊີ້ນເນື້ອ ຊີ້ນກ້ອນສົດໆເລີຍນະ. ຂ້ອຍກໍຈະມາຟັກໃຫ້ມັນໝຸ່ນໆເລີຍ. ແຕ່ວ່າຢາກໄດ້ຄວາມມັນອີກເນາະ, ກໍເລີຍວ່າໄປເອົາຊີ້ນໝູສາມຊັ້ນນີ້ມາຟັກມາຊອຍໃສ່ອີກເນາະ, ແຕ່ວ່າກໍບໍ່ໄດ້ເຮັດໝຸ່ນປານໃດເນາະ ໂຕນີ້ນະ. ຫຼັງຈາກທີ່ວ່າເຮົາກຽມເຄື່ອງອີ່ຫຍັງແລ້ວໝົດແລ້ວເນາະ, ເຮົາກໍຈະກຽມໄປຂົ້ວນຳໜ້າມັນເລີຍ. ບັດນີ້ໄປກັນເລີຍ. ຄ້າງໝໍ້ຂາງຂຶ້ນ ເອົານ້ຳມັນລົງໄປເນາະ, ນ້ຳມັນຮ້ອນແລ້ວເຮົາກໍຈະເອົາຜັກທຽມນີ້ລົງໄປຂົ້ວເນາະ, ຂົ້ວຈົນມັນຫອມເນາະ, ແລ້ວກໍຕາມມາດ້ວຍຫອມບົ່ວລົງໄປຂົ້ວເນາະ, ແລ້ວກໍຂົ້ວໄປອີກຊຸມເຈົ້າເອີຍ. ແລ້ວເຮົາກໍມາເອົາຊີ້ນນີ້ລົງໄປຂົ້ວໄປຜັດໃຫ້ມັນຫອມໆເລີຍນີ້ນາ. ຫຼັງຈາກທີ່ເຮົາຜັດຊີ້ນໄດ້ໄລຍະໜຶ່ງແລ້ວເນາະ, ແລ້ວເຮົາກໍມາເອົາໝາກຖົ່ວເນົ່ານີ້ລົງໄປຜັດເນາະ, ໄປຄົນໂຄເລໃຫ້ມັນເຂົ້າກັນຊຸມເຈົ້າເອີຍ. ແລ້ວບັດນັ້ນເຮົາກໍເອົາໝາກເດັ່ນນັ້ນລົງໄປ ແລ້ວກໍຄົນໄປ ແລ້ວກໍໝັ່ນເຕີມນ້ຳເດີ ຢ້ານໄຟໄໝ້ໝໍ້ເນາະ, ແລ້ວກໍເຕີມນ້ຳອີກ ເພື່ອວ່າໃຫ້ມັນສຸກ. ເຮົາຈະຕົ້ມເລີຍໄດ໋ບັດນີ້ນະ, ຕົ້ມ 40 ນາທີ, ໝັ່ນຄົນໄປຄົນມາເລີຍເນາະ. ຫຼັງຈາກທີ່ເຮົາຕົ້ມໄດ້ 40 ນາທີ ເຮົາກໍມາຊີມເບິ່ງ. ຫຼັງຈາກທີ່ຊີມແລ້ວແລ້ວເນາະ, ເຮົາກໍຈະມາປຸງລົດດ້ວຍການໃສ່ແປ້ງນົວ ແລ້ວກະນ້ຳຕານເນາະ. ເກືອຫັ້ນບໍ່ໃສ່ກໍໄດ້ ເພາະວ່າໝາກຖົ່ວເນົ່າຂອງເຮົາມັນຈະເຄັມຢູ່ແລ້ວເນາະ. ແລ້ວເຮົາກໍຈະຜັດໄປອີກ 10 ນາທີເນາະ, ແລ້ວກະຈະເປັນການວ່າແລ້ວເລີຍນີ້ນະເນາະ, ແລ້ວກະສຸກແລ້ວເນາະ, ພ້ອມກິນເລີຍ ໄດ້ເລີຍນີ້ນະເນາະ, ນຳໜ້າເຂົ້າຊອຍຂອງເຮົາ. ຖ້າຫາກວ່າໃຜທີ່ຍັງເຮັດບໍ່ເປັນເນາະ, ກໍລອງເອົາສູດນີ້ໄປເຮັດເບິ່ງເດີ, ຮັບຮອງວ່າແຊບແນ່ນອນ, ເດັກນ້ອຍກໍກິນໄດ້ຄືກັນເນາະ, ເພາະວ່າມັນບໍ່ເຜັດ. ໄປກ່ອນເດີ, ບາຍບາຍ.